ສູນກາງສະຫະພັນກຳມະບານລາວ ໄດ້ສຳເລັດການຈັດກອງປະຊຸມຄົບຄະນະບໍລິຫານງານທ້າຍສະໄໝ ສະໄໝທີ 8 ດ້ວຍຜົນສຳເລັດອັນຈົບງາມ. ກອງປະຊຸມຈັດຂຶ້ນໃນວັນທີ 23 ກັນຍາ 2025 ແລະ ປິດລົງໃນວັນທີ 24 ກັນຍານີ້ ທີ່ສູນກາງສະຫະພັນກຳມະບານລາວ ໂດຍການເປັນປະທານຂອງສະຫາຍ ເລັດ ໄຊຍະພອນ ກຳມະການສູນກາງພັກ, ປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ເປັນກຽດເຂົ້າຮ່ວມຂອງປະລິນຍາເອກ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ຜູ້ຊີ້ນຳການກະກຽມ ແລະ ດຳເນີນກອງປະຊຸມໃຫຍ່ຜູ້ແທນກຳມະບານລາວທົ່ວປະເທດຄັ້ງທີ 9, ມີບັນດາຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ປະທານສະຫະພັນກຳມະບານກະຊວງ, ອົງການນະຄອນຫຼວງວຽງຈັນ ແລະ ແຂວງເຂົ້າຮ່ວມ. ສະຫາຍ ເລັດ ໄຊຍະພອນ ກ່າວວ່າ ໃນກອງປະຊຸມຄັ້ງນີ້ ບັນດາສະຫາຍຄະນະບໍລິຫານງານສູນກາງສະຫະພັນກຳມະບານລາວ ແລະ ຜູ້ແທນກອງປະຊຸມ ໄດ້ເປັນເອກະພາບ ແລະ ຮັບຮອງເອົາບັນດາເນື້ອໃນເອກະສານທີ່ສຳຄັນຄື ເຫັນດີເປັນເອກະພາບຮັບຮອງຮ່າງລາຍງານການເມືອງ ແລະ ທິດທາງແຜນການ 5 ປີຕໍ່ໜ້າ ຄືແຕ່ປີ 2026 ຫາ 2030 ທີ່ຈະນຳສະເໜີຕໍ່ກອງປະຊຸມໃຫຍ່ຜູ້ແທນກຳມະບານລາວທົ່ວປະເທດຄັ້ງທີ 9, ຮັບຮອງຮ່າງບົດສະຫຼຸບຕີລາຄາການຈັດຕັ້ງປະຕິບັດແຜນພັດທະນາວຽກງານກຳມະບານລາວ 5 ປີຄັ້ງທີ 4 ຄືແຕ່ປີ 2021 ຫາ 2025 ແລະ ທິດທາງແຜນການວຽກຈຸດສຸມ 5 ປີຕໍ່ໜ້າ 2026 ຫາ 2030 ແລະ ຮ່າງປັບປຸງກົດລະບຽບຂອງສະຫະພັນກຳມະບານລາວສະໄໝທີ 9, ຮ່າງບົດລາຍງານປັບປຸງຄຳຂວັນ ແລະ ເນື້ອໃນຂໍ້ແຂ່ງຂັນຫ້າເປັນເຈົ້າ, ບົດສຳຫຼວດການນຳພາລວມຂອງຄະນະບໍລິຫານງານສູນກາງສະຫະພັນກຳມະບານລາວ ໄລຍະ 5 ປີຜ່ານມາ. ໂອກາດນີ້ ສະຫາຍ ສິນລະວົງ ຄຸດໄພທູນ ໄດ້ໂອ້ລົມຕໍ່ກອງປະຊຸມ ພ້ອມຍົກໃຫ້ເຫັນວ່າ ເພື່ອເປັນບ່ອນອີງໃຫ້ແກ່ການປະກອບຄຳຄິດຄຳເຫັນຕໍ່ຮ່າງບົດສຳຫຼວດການນຳພາລວມ ແລະ ບຸກຄົນຄະນະບໍລິຫານງານສະຫະພັນກຳມະບານລາວ ສະໄໝທີ 8 ໃຫ້ມີເນື້ອໃນຄົບຖ້ວນ, ສົມບູນ, ຊັດເຈນ ແລະ ພາວະວິໄສ, ຕ້ອງກຳແໜ້ນເນື້ອໃນບົດສຳຫຼວດການນຳພາລວມຂອງຄະນະບໍລິຫານງານ, ຕ້ອງຕີລາຄາຄວາມຮັບຜິດຊອບໜ້າທີ່ການເມືອງທີ່ໄດ້ຮັບມອບໝາຍ. ບົນພື້ນຖານການເບິ່ງ ແລະ ຕີລາຄາລົງເລິກການປະຕິບັດບັນດາຄາດໝາຍລວມກໍຄື ຄາດໝາຍແຕ່ລະໜ້າວຽກທີ່ໄດ້ກຳນົດໄວ້ໃນພາລະບົດບາດ, ສິດໜ້າທີ່ກໍຄືແຜນດຳເນີນງານຂອງຄະນະບໍລິຫານງານ. ພ້ອມນັ້ນກໍຕ້ອງໄດ້ຕີລາຄາການນຳພາດ້ານຄຸນທາດການເມືອງ, ດ້ານແນວຄິດ, ດ້ານການຈັດຕັ້ງ, ແບບແຜນນຳພາ ແລະ ວິທີເຮັດວຽກ, ນຳພາປະຕິບັດພາລະບົດບາດໜ້າທີ່, ອັນໃດເຮັດສຳເລັດພົ້ນເດັ່ນ, ອັນໃດເປັນດ້ານອ່ອນ, ຂໍ້ຄົງຄ້າງ ຫຼື ຂາດຕົກບົກຜ່ອງ, ເຮັດບໍ່ທັນໄດ້ຍ້ອນເຫດຜົນຫຍັງ, ພ້ອມທັງບົດຮຽນຖອດຖອນໄດ້ ແລະ ວິທີແກ້ໄຂຈຸດອ່ອນໃນຕໍ່ໜ້າມີຫຍັງແດ່, ເພື່ອເປັນສິ່ງຢັ້ງຢືນເຖິງຜົນງານການນຳພາຊີ້ນຳບັນດາສະຫາຍຄະນະບໍລິຫານງານຍາດມາໄດ້ຕະຫຼອດໄລຍະ 5 ປີຜ່ານມາ. ພ້ອມນັ້ນທ່ານກໍໄດ້ເນັ້ນໜັກບາງບັນຫາ, ໂດຍສະເພາະການນຳພາຂອງແຕ່ລະສະຫາຍດ້ານຄຸນທາດການເມືອງ, ແນວຄິດ, ທັດສະນະຫຼັກໝັ້ນສົນສັ້ນ, ຄວາມເປັນແບບຢ່າງນຳໜ້າ, ການຕ້ານບັນດາພຶດຕິກຳ ແລະ ປາກົດການຫຍໍ້ທໍ້ຕ່າງໆ, ດ້ານຄຸນສົມບັດສິນທຳປະຕິວັດ ແລະ ການດຳລົງຊີວິດ, ການນຳພາປະຕິບັດພາລະບົດບາດໜ້າທີ່ຜ່ານມາ ມີອັນພົ້ນເດັ່ນຫຍັງແດ່, ຄວາມເຊື່ອໝັ້ນໄວ້ວາງໃຈຈາກສະມາຊິກກຳມະບານຕົນເອງເປັນແນວໃດ, ແບບແຜນການນຳພາ ແລະ ວິທີເຮັດວຽກເປັນແນວໃດ, ຖືກຕ້ອງຕາມຫຼັກການແລ້ວບໍ່, ໃນການຮັກສາສຸຂະພາບຂອງຕົນເປັນແນວໃດ, ແຂງແຮງບໍ່, ມີພະຍາດຮ້າຍແຮງປະຈຳຕົວຫຍັງບໍ່ ແລະ ສາມາດສືບຕໍ່ຈັດຕັ້ງປະຕິບັດວຽກງານຈົນຄົບສະໄໝໄດ້ບໍ່ ຫຼື ສຸຂະພາບບໍ່ແຂງແຮງ ແລະ ບໍ່ສາມາດສືບຕໍ່ຈົນຄົບສະໄໝໄດ້ ກໍໃຫ້ລາຍງານຕາມຄວາມເປັນຈິງ ຫຼື ມີຂໍ້ສະເໜີອື່ນອີກບໍ່ໃນການລົງສະໝັກໃນການທາບທາມຮອບສຸດທ້າຍນີ້. ພາຍຫຼັງສຳເລັດການສະເໜີບົດສຳຫຼວດບຸກຄົນຂອງຕົນແລ້ວ, ໃຫ້ສະເໜີເນື້ອໃນການຕຳໜິສົ່ງຂ່າວຂອງສະມາຊິກກຳມະບານທີ່ມີຕໍ່ຕົນເອງຕາມຫາງສຽງທີ່ເກັບກຳມາໄດ້ໃນການທາບທາມຮອບທີ 1. ພ້ອມນັ້ນກໍໃຫ້ມີຄຳເຫັນອະທິບາຍຊີ້ແຈງດ້ວຍເຫດຜົນ ແລະ ຜົນໃນບາງບັນຫາທີ່ເຫັນວ່າມີຄວາມຈຳເປັນຕາມຄວາມເໝາະສົມຕົວຈິງ.